ເລີຍ. ນີ້ແມ່ຈະ ໄປນີ້. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລະກະສະຫວັດດີເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ມື້ນີ້ກະພາເມຍເຂົ້າສວນມັນຕົ້ນ ກໍຄືເຮົາຊິໄປຂຸດມັນຕົ້ນເນາະ ເພາະວ່າມັນຕົ້ນຢູ່ບ້ານຂອງເຮົາກະເບິດແລ້ວ. ເຮົາຂຸດມັນຕົ້ນອັນນີ້ກະແມ່ນເຮົາປະສົມທັງເຂົ້າເຮົາກິນ ແລ້ວກະລ້ຽງໝູ ເພາະວ່າຕອນນີ້ນີ້ມີໝູໂຕໜຶ່ງແຫຼະ ເຮົາຊື້ມາຈາກເຂົາ ໝູນ້ອຍໆນີ້ນະ ເຮົາກໍຕ້ອງໄດ້ຂຸດມັນເພື່ອເອົາໄປລ້ຽງໝູ ລ້ຽງໄກ່ເນາະ. ແຕ່ວ່າບັດເຮົາກ່ຽວເຂົ້າ ເຮົາກໍຈະບໍ່ປົ່ນມັນອີກເນາະພີ່ນ້ອງເນາະ ເພາະວ່າຕອນນີ້ເຮົາກໍພັກ ເຂົ້າຂອງເຮົາຢູ່ໄຮ່ນີ້ຍັງບໍ່ທັນສຸກເນາະ. ຖ້າວ່າເຮົາບໍ່ໄດ້ກ່ຽວເຂົ້າແບບນີ້ນີ້ ເຮົາກໍຕ້ອງໄດ້ໄປຂຸດມັນເນາະ ມາປະສົມມັນໃສ່ເຂົ້າເນາະ. ຖ້າວ່າຊ່ວງເຮົາກ່ຽວເຂົ້ານີ້ ເຮົາຈະບໍ່ປະສົມ ສາເຫດກໍຄືຊ່ວງເຮົາກ່ຽວເຂົ້ານີ້ ເວລາມັນຈະມີນ້ອຍເນາະ ຖ້າວ່າເຮົາປະສົມມັນ ມັນຈະຊັກຊ້າດົນເນາະ ເຮົາກໍເລີຍໜຶ້ງແຕ່ເຂົ້າເລີຍເນາະ ເຮົາຈະບໍ່ປະສົມມັນ. ແຕ່ວ່າຊ່ວງແບບນີ້ນີ້ ເວລາວ່າງ ເຮົາກໍຕ້ອງຂູດມັນປະສົມກິນໄປນຳເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ມື້ນີ້ເຮົາຊິພາເມຍໄປຫຼົກມັນ ຫຼືວ່າໄປຂຸດມັນ ແລ້ວຈຶ່ງກັບບ້ານມາເຮັດກິນເຮັດຢາກຢູ່ບ້ານເນາະ. ແຕ່ວ່າບັນຍາກາດອັນນີ້ກະສົງໄສຝົນຊິຕົກນີ້ ຄຶ້ມໆແຫຼະ. ເອົ້າ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມແບບຍາວໆເລີຍ. ທ້ອງຟ້າມືດໆແລ້ວນີ້ ໝອກເມກລົງ ຝົນຊິຕົກ. ພຸ້ນແຫຼະ ແຖວພຸ້ນແຫຼະ ເຮົາຊິໄປຫຼົກມັນເນາະ ເພາະວ່າແຖວຫັ້ນກໍຍັງບໍ່ທັນໄດ້ເສຍຫຍ້າເນາະ ຫຍ້າສວນມັນ ໝາກນັດນີ້. ແຖວນີ້ນີ້ເຮົາເສຍແລ້ວນີ້ ເສຍແຕ່ດົນແລ້ວ. ແຖວຫັ້ນຍັງບໍ່ທັນເສຍ ເຮົາກໍເລີຍໄປຫຼົກມັນແຖວຫັ້ນເນາະ. ໂອ້ ມັນນີ້ ຍໍບໍ່ຢາກຂຶ້ນພີ່ນ້ອງເອີຍ ນີ້ ຄວາມມັນດົກນີ້. ໜ້າຈະພໍແລ້ວ ເຮົາຫຼົກຕົ້ນດຽວ. ມັນອັນນີ້ແຕ່ຫົວໃຫຍ່ໆ ນີ້ຕັດກະບໍ່ຢາກຂາດ. ນີ້ ຫົວໃຫຍ່ຂະໜາດ ຫົວໜຶ່ງນີ້ກິນໄດ້ສາມຄາບ ຖ້າວ່າເຮົາປົນກັບເຂົ້າ. ຂູດອອກຂີ້ດິນນີ້ ມັນຈຶ່ງບໍ່ໜັກເວລາເຈຍ. ໜຶ່ງມາກະເຮົາບໍ່ຂູດ ມັນຈະເປື້ອນໃສ່ຕະກ້າ ໃສ່ກະພາຂອງເຮົາ. ບາດນີ້ເຮົາຈະຍັດເລີຍ ເພາະວ່າຢ້ານຝົນຕົກ ເຮົາຕ້ອງຮີບກັບບ້ານ. ອັນນີ້ເຮົາຍັດແລ້ວ ເຮົາກະຊິພາເມຍເກັບຍອດມັນຕົ້ນ ແລ້ວຈຶ່ງກັບບ້ານ. ສຽງເຂົາຍິງນົກຍິງໜູ ສຽງປືນ. ຍັດແລ້ວເຮົາກະຮີບເມືອ. ໂອ້ ນີ້ ດົນອັນນີ້ຈົນວິດກະພາເລີຍ ເຫຼືອກະພາ. ນີ້ ຈະຂຸດເອົາພາເນາະ. ບາງທີນີ້ມີເຮົາໄດ້ເນື້ອໄດ້ຕອນ ເຮົາກະພໍໄດ້ໃສ່, ຖ້າວ່າບໍ່ມີເຮົາກະປະໄວ້ ຍົກເອົາເມືອບ້ານເນາະ. ເອົາປະມານນີ້ແຫຼະ ບໍ່ເອົາຫຼາຍ. ໃນຕົ້ນຂອງມັນນີ້ຍັງຫຼາຍຫົວ ແຕ່ວ່າເອົາສ່ຳນີ້ກໍພໍແລ້ວ. ບາງທີເຮົາບໍ່ມີຊີ້ນບໍ່ມີເນື້ອ ເຮົາກໍປະໄວ້, ຖ້າມັນມີເຮົາກໍເອົາມາໃສ່. ຕອນນີ້ກໍລຽບຮ້ອຍເນາະ. ນີ້ ເຮົາເກັບຍອດມັນ ແລ້ວເຮົາກໍຊິກັບບ້ານເລີຍ ເພາະວ່າບັນຍາກາດມືດເນາະ ຝົນຕົກ. ໃຫ້ເມຍເຈຍເລີຍຍອດມັນຕົ້ນ. ດຽວເຮົາຊິກັບບ້ານເລີຍ ເພາະວ່າຖົງຢາງອີ່ຫຍັງເຮົາກໍບໍ່ໄດ້ຖືມາ ຢ້ານປຽກ. ຕອນນີ້ເຮົາກໍມາຮອດບ້ານເນາະ. ນີ້ເຮົາຊິເອົາຍອດມັນນີ້ແຫຼະມາລວກ ແລ້ວກໍຊິມາເຮັດຊຸບພີ່ນ້ອງ. ໂອ້ ຫຼາຍໂພດ. ເຮົາກໍເອົາສ່ຳພໍດີເຮັດອາຫານທ່ຽງນີ້ແຫຼະ. ອັນນີ້ເຮົາກໍເອົາໄວ້ອີກ ຍັດຄືນ. ປະມານນີ້ແຫຼະ. ນ້ຳມັນຟົດແລ້ວ ບາດນີ້ເຮົາຈະເອົາຍອດມັນຂອງເຮົານີ້ລົງໄປເລີຍ. ນີ້ເຮົາຈະເອົາຖົ່ວດິນນີ້ມາແກະ ແລ້ວກໍມາຂົ້ວໜ້ອຍ. ຊິໃສ່ອີ່ຫຍັງ? ຄືວ່າແກງໃສ່ແກງນ້ຳຕານ. ຕອນນີ້ກໍໜ້າຈະໄດ້ແລ້ວ ລວກຍອດມັນຂອງເຮົາ. ກໍໄປນາໄປສວນນີ້ແຫຼະ ໄປຫາກິນ ຊີວິດບ້ານໆ. ຫາຈັກອີ່ຫຍັງ ບັດຍ່າງໄປທົ່ງນາ ຫອຍຕົວໜຶ່ງກໍບໍ່ມີ. ສີ່ລະກີດອກ ໄປເສຍຫຍ້າ ໄປລົກຫຍ້າ ໄປຫາປູຫາປາແຫຼະ ພາຍໄປ. ມີແຕ່ ຊື້ຊີ້ນຈາກຕະຫຼາດມາເຮັດກິນຢູ່ເຮືອນ. ເອີ ຊີ້ນໝູກັນເຕົາ ບໍ່ເປັນ. ແຊ່ໃສ່ນ້ຳເຢັນນະພີ່ນ້ອງ. ກິນແຕ່ຕົວດຽວ. ຊອຍຫອມເປ. ນີ້ແມ່ຈະເອົາຊີ້ນແຫ້ງນີ້ ພໍແລ້ວສ່ຳຫັ້ນ ເອົາມາປີ້ງພີ່ນ້ອງ. ຕອນນີ້ກະລຽບຮ້ອຍ ເຮົາຕຽມອຸປະກອນທີ່ເຮົາຈະປຸງເນາະ. ນີ້ຄົບຊຸດ ບາດນີ້ເມຍຈະເລີ່ມປຸງເລີຍເນາະ. ໃສ່ໝາກງາ ໃສ່ເບິດເລີຍໝາກງາ. ໃສ່ໝາກພິກ ໃສ່ເກືອ ແປ້ງນົວ ບາດນີ້. ໃສ່ຖົ່ວດິນ ເອົາ ບາດນີ້ໂຄເລ ໂຄເລ ບາດ. ຕອນນີ້ກໍໜ້າຈະສຸກແລ້ວ ເມຍປີ້ງຊີ້ນແຫ້ງ. ໃສ່ປາແດກພີ່ນ້ອງເນາະ ເມື່ອກີ້ລືມໃສ່ ໃສ່ຕອນນີ້ກໍໄດ້ເນາະ. ນີ້ປະສົມອີກເນາະ ສ່ວນຫອມນີ້ຈັກໜ້ອຍອີກ ໃສ່ ຫຼັງຈາກປະສົມອັນນີ້ແລ້ວ. ບາດນີ້ເຮົາຈະໃສ່ເຄື່ອງຫອມ ບາດນີ້ເອົາລົງເລີຍ ບາດນີ້ ຫອມບົວ ຫອມເປເນາະ. ແລ້ວກະຫອມປ້ອມ ປະສົມກັນໃສ່ ຫອມ ໃບຂີງ ບໍ່ແມ່ນນີ້ ໃບຂີງ. ສ່ວນຫອມມົນຈັກໜ້ອຍອີກ ໃສ່ທາງເທິງຈັກໜ້ອຍ. ສຸດທ້າຍໃສ່ຫອມມົນເນາະ ຫຼືວ່າຫອມສະລະແໜ່. ຊີ້ນທີ່ເຮົາປີ້ງເນາະ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າເຮົາ ຕົ້ມໜໍ່ໄມ້ນີ້ ຕົ້ມໜໍ່ໄມ້ຕອນເຊົ້າ ແລ້ວກະແຈ່ວນີ້ ອັນນີ້ແມ່ນດວງໄມ້ໄຜ່ນີ້ ທອດດວງໄມ້ໄຜ່ ອາຫານເຊົ້າຄືກັນ ແລ້ວກະຊຸບຍອດມັນຕົ້ນ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ບາດນີ້ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ບ້ານທາງນີ້ແຫຼະ ເຂົ້າ ນ້ອງພອຍນີ້ໄປຫຼິ້ນ. Dong apa abah main? Abah. No, main no, no, no. ນີ້ມັນດວງໄມ້ໄຜ່.